ນີ້ເຮົາຈະມາພາມາເບິ່ງສວນກາເຟທາງປະເທດລາວເຮົາເນາະ ວ່າເຮົາປູກຈັ່ງໃດຫັ້ນນະ ມາແລກປ່ຽນປະສົບການ ຄືວ່າສວນກາເຟທາງຝັ່ງລາວເຮົາປູກຈັ່ງໃດ ແລ້ວກະຝັ່ງໄທເພິ່ນປູກຈັ່ງໃດຫັ້ນນະ. ມື້ນີ້ກະມີໂອກາດພັກວຽກມາ ກະຊິອອກມາເບິ່ງສວນແດ່ ເພາະວ່າເຮົາບໍ່ຄ່ອຍມີເວລາໄດ້ມາເບິ່ງຫັ້ນນະ. ນີ້ກະຈ້າງເພິ່ນສີດຢາໄວ້ເນາະ ຈ້າງເພິ່ນສີດຢາໄວ້ ເຮົາບໍ່ໄດ້ອອກມາເບິ່ງນຳເພິ່ນ ມາເບິ່ງວ່າມັນຕາຍບໍ່ ຫຍ້າຕາຍບໍ່ ກາເຟເຮົາສຸກ ເລີ່ມສຸກແລ້ວບໍ່. ດຽວເຮົາຊິພາພີ່ນ້ອງເບິ່ງເລີຍ. ອັນນີ້ຈະເປັນຕົ້ນກາເຟເນາະ ຕົ້ນກາເຟພັນອາຣາບິກາໂຕນີ້. ບາງຄົນອາດຊິເຄີຍເຫັນແລ້ວວ່າຕົ້ນກາເຟເປັນຈັ່ງໃດ ບາງຄົນກະອາດຊິບໍ່ເຄີຍເຫັນວ່າຕົ້ນກາເຟມັນເປັນຈັ່ງໃດ ເພິ່ນປູກຈັ່ງໃດຫັ້ນນະ. ຄືຈັ່ງຊີ້ເຮົາກະຊິມາຖ່າຍໃຫ້ເບິ່ງ ສວນເຮົາແທບຊິບໍ່ມີໝາກພີ່ນ້ອງເອີຍ ເຮົາບໍ່ມີເວລາບົວລະບັດຮັກສາມັນ ມີແຕ່ງ່າກັບໃບ ມີແຕ່ກິ່ງກັບໃບເນາະ. ການປູກເຮົາຈະປູກເປັນແຖວຈັ່ງຊີ້ພີ່ນ້ອງ ຈະຖືກຢູ່ໄລຍະຫ່າງລະຫວ່າງແຖວນີ້ກະຊິຖືກຢູ່ 2 ແມັດພີ່ນ້ອງ 2 ແມັດ ແລ້ວກະໄລຍະຫ່າງຂອງຕົ້ນໜ້າຈະແມ່ນແມັດ 7 ເນາະ. ສວນຕອນນີ້ເຮົາກະປູກມາໄດ້ຊິເຂົ້າ 20 ປີແລ້ວພີ່ນ້ອງ ອາຍຸຕົ້ນມັນນີ້ປະມານເກືອບ 20 ປີແລ້ວ. ເພາະວ່າສວນໂຕນີ້ພໍ່ແມ່ເພິ່ນປູກຕັ້ງແຕ່ເຮົາຍັງນ້ອຍໆ ຍັງນ້ອຍໆ ກະ ນ້ອຍໆ ພໍ່ແມ່ກະພາມາສວນນີ້ແຫຼະ ແຕ່ວ່າເຮົາສ້າງຄອບຄົວແລ້ວເນາະ ສ້າງຄອບຄົວແລ້ວເພິ່ນກະແບ່ງໃຫ້ ແບ່ງປັນໃຫ້ເຮົາເຮັດ ແຕ່ກະເພິ່ນພວມໃຫ້ເຮົາເຮັດຫວ່າງບໍ່ພໍເທົ່າໃດເດືອນນີ້ແຫຼະ ເຮົາກະໄດ້ຈ້າງຄົນມາສີດຢາຂ້າຫຍ້າ ຄືຈັ່ງຊີ້ກະໂອເຄຢູ່ ມາເບິ່ງຫຍ້າກະຕາຍຢູ່. ຄືຈັ່ງຊີ້ເນາະພີ່ນ້ອງ ກາເຟ ນີ້ຄືໝາກກາເຟ ແຕ່ວ່າມັນຍັງຊິໜ່ວຍໃຫຍ່ກວ່ານີ້ ເພາະວ່າຊ່ວງນີ້ຍັງບໍ່ທັນເຂົ້າສູ່ລະດູການເກັບກ່ຽວເນາະ ກາເຟກະຍັງບໍ່ທັນສຸກເທື່ອ. ໂອ້ ຈົນຊິບໍ່ມີໝາກພີ່ນ້ອງເອີຍ ຕາຊິໄດ້ເງິນໄດ້ຄຳນຳເຂົາຢູ່ບໍ່? ເຂົາໂລດພາກັນລ່ຳກັນລວຍເບິດ ເຮົາໂລດເອົາເວລາໄປເຮັດແນວອື່ນ ບໍ່ມີເວລາໃສ່ໃຈຮັກສາມັນ ບົວລະບັດມັນ ເຮົາກະໄດ້ຕາມເຮົາເຮັດຫັ້ນແຫຼະພີ່ນ້ອງ ມັນບໍ່ມີເວລາເຮັດກັບມັນ ກະຄືຊິພໍໄດ້ເກັບຢູ່ດອກ. ຕົ້ນທີ່ວ່າມີໝາກກະພໍມີໃຫ້ເຫັນຢູ່ ເພາະວ່າບ້ານເຮົານີ້ເນາະ ມັນເປັນເຂດພູໄຟ ພູໄຟແລ້ວມັນຈະເປັນດິນດີນະ ຄືດິນນີ້ເດີ ພີ່ນ້ອງຈະເຫັນນີ້ ດິນເຮົາຈະເປັນດິນດຳເນາະ ເປັນດິນດຳ ເປັນດິນລ້ວນຊຸຍໂຕນີ້ ປູກພືດຈະງາມ ປູກຜັກ ປູກຫຍັງໄດ້ເບິດພີ່ນ້ອງ. ກາເຟມັນຈະມັກພືດແບບນີ້ ຄືຈັ່ງດິນນີ້ເຫັນບໍ່ ມີແຕ່ຫີນ ປົນຫີນຢ່າງດຽວເລີຍພີ່ນ້ອງ. ເວລາເຮົາຕັດຫຍ້າກະຕ້ອງໄດ້ໃຊ້ສາຍເອັນຢ່າງດຽວ ສາຍເອັນຕັດຫຍ້າ ເພາະວ່າເຮົາໃຊ້ໃບມີດນີ້ມັນຈະຕັດບໍ່ໄດ້ເນາະ ເພາະວ່າສວນເຮົານີ້ມັນຫີນຫຼາຍ. ແຕ່ທາງເຂດບ້ານເຮົານີ້ຈະປູກໄມ້ໃຫ້ຮົ່ມ ເປັນຮົ່ມພີ່ລ້ຽງເພິ່ນເນາະ ເພິ່ນຈະປູກຕົ້ນທອງ ຫຼືວ່າພາສາໄທຈະເອີ້ນຕົ້ນທອງຫຼາງເນາະ. ຕົ້ນທອງຫຼາງນີ້ປູກຈະຂຶ້ນໄດ້ງ່າຍ ປູກງ່າຍ ຕົ້ນນີ້ ດຽວເຮົາຕັດຫຍ້າຕັດກິ່ງມັນມາ ແລ້ວກະມາສຽບໃສ່ດິນເລີຍ ມັນກະເກີດ ເພາະວ່າດິນເຮົາດີ ມັນກະປູກຂຶ້ນງ່າຍນະ. ເຫັນທາງຄລິບຝັ່ງໄທເພິ່ນປູກ ບາງເຂດເພິ່ນກະປູກຍາກເນາະ ຕົ້ນທອງຫຼາງ ແຕ່ວ່າບ້ານເຮົານີ້ມັນປູກງ່າຍ. ນີ້ຄືເປັນຫວ່າງເນາະ ເຮົາປູກເປັນຫວ່າງເປັນແຖວ ຈະຖືກຢູ່ 2 ຄູນ 7 ເນາະ 2 ແມັດຄູນແມັດ 7 ບໍ່ແມ່ນ 2 ຄູນ 7. ອັນນີ້ຄືໝາກກາເຟເນາະ ປີນີ້ບໍ່ດົກເນາະ ສວນເຮົາບົວລະບັດບໍ່ໄດ້ ເພາະວ່າເຮົາບໍ່ໄດ້ແຕ່ງກິ່ງ ບໍ່ໄດ້ລິຂະແໜງມັນອອກ ກໍເລີຍເປັນຈັ່ງຊີ້ລະ. ເຮົາຊິບໍ່ໄດ້ເຂົ້າໄປຖ່າຍທາງໃນເຫັນເດີພີ່ນ້ອງ ດຽວຊິເຂົ້າໄປເບິ່ງຈັກໜ້ອຍກໍໄດ້. ມັນຈະເປັນຫວ່າງຈັ່ງຊີ້ເນາະ ເພາະວ່າຕົ້ນກາເຟເຮົານີ້ມັນງາມ ຫວ່າງຕົ້ນມັນ ລະຫວ່າງຕົ້ນມັນຈະຈອດກັນເນາະ. ຈັ່ງຊີ້ ມັນມີຕົ້ນທີ່ວ່າມັນຕາຍໄປຕົ້ນໜຶ່ງຢູ່ຫັ້ນ ມັນກໍເລີຍບໍ່ຈອດກັນ ກິ່ງມັນເລີຍບໍ່ຈອດກັນ. ໂອ້ຍ ຍັງອີກດົນຢູ່ ຄືຊິອີກດົນຢູ່ ຈັ່ງຊິໄດ້ເກັບນີ້ພີ່ນ້ອງ. ໂອ້ຍ ຖ່າຍຍ້ອນແສງ. ມີແຕ່ກິ່ງກັບໃບພີ່ນ້ອງເອີຍ. ປີໜ້າເນາະ ຄັນມີເວລາວ່າງ ເຮົາຈັ່ງເລີ່ມມາບົວລະບັດເອົາມັນຄືນ ເພາະວ່າປີນີ້ເຮົາຕັ້ງໂຕບໍ່ໄດ້ລະ. ມັນຈະເປັນຫວ່າງເປັນອຸໂມງເລີຍພີ່ນ້ອງ. ໜຶ່ງມາມັນກໍມີດ້ວງ ຊ່ວງນີ້ມັນດ້ວງລະບາດພີ່ນ້ອງ. ດ້ວງເຂົ້າມັນກໍເຈາະກິ່ງ ກິນໝາກ ກິນລຳຕົ້ນ ມັນກໍເຮັດໃຫ້ຕົ້ນກາເຟເຮົາງ່າ ບາງງ່າມັນກໍຫັກກໍຕາຍໄປ ບາງຕົ້ນກໍຕາຍເບິດຕົ້ນ. ອັນນີ້ກໍຊິເປັນຖຽງເຮົາເນາະ ຖຽງເວລາເຮົາມາເຮັດວຽກ ເຮົາກໍມາຢູ່ມາພັກມາເຊົາຢູ່ນີ້ແຫຼະ. ເອົາ ສຳລັບພີ່ນ້ອງທາງຝັ່ງໄທເນາະ ສຳລັບຜູ້ໃດມີປະສົບການທີ່ວ່າໄດ້ປູກກາເຟ ຫຼືວ່າມັກຮັກໃນການເຮັດການກະເສດເນາະ ກະມາແຊປະສົບການໄດ້ ເພາະວ່າເຮົາກະບໍ່ໄດ້ເກັ່ງເນາະ ແຕ່ວ່າພໍ່ແມ່ເພິ່ນພາເຮັດມາຈັ່ງຊີ້ກະ 10-20 ປີແລ້ວ ເພິ່ນກະເຮັດມາຫຼາຍປີແລ້ວ. ຄືຈັ່ງສວນກາເຟເຮົາເນາະ ໂຕນີ້ມັນຈະຕໍ່ກັນກັບໂຕທີ່ວ່າເຮົາພາເຂົ້າໄປເບິ່ງຫັ້ນ ມັນຈະແຍກກັນເປັນສອງຕອນເນາະ ເພາະວ່າສວນຕອນນີ້ເນາະ ຄືຕັ້ງຕອນເດີມທີມັນຈະເປັນ ເຮົາຈະປູກພັນໂຣບັສຕາເນາະ ໂຣບັສຕາມັນຈະເປັນຕົ້ນສູງໆໃຫຍ່ໆກວ່ານີ້ ແຕ່ຊ່ວງນັ້ນລາຄາບໍ່ດີ ແລ້ວເຮົາກໍຖາງມາປູກພືດປູກຜັກ ປູກຟັກທອງ ປູກຫຍັງໄປຈັ່ງຊັ້ນແຫຼະ. ແລ້ວລະຫວ່າງທີ່ເຮົາປູກ ເຮົາກໍປູກກາເຟສັບຫວ່າງໄປນຳເນາະ ເພື່ອວ່າເຮັດໃຫ້ມັນໄດ້ຜົນປະໂຫຍດສູງສຸດ ປູກໄດ້ຫຼາຍຢ່າງ. ແຕ່ວ່າມາປັດຈຸບັນ ສະພາບເປັນຈັ່ງຊີ້ເບິດພີ່ນ້ອງເອີຍ ມັນຢາກຍ້ອນແສງເດ້. ສະພາບຄືຕົ້ນກາເຟຕາຍເນາະພີ່ນ້ອງ ຕາຍໄປ ສາເຫດນີ້ກໍຄືເຮົາບໍ່ໄດ້ມີເວລາບົວລະບັດ ບໍ່ໄດ້ມາເອົາຫຍ້າຄືຈັ່ງຊີ້ແຫຼະ. ປົກກະຕິມັນຊິຮົກກວ່ານີ້ເນາະ ຈົນວ່າເຮົາໄປບໍ່ໄດ້ພຸ້ນແຫຼະ ມັນຮົກແຮງ ກ່ອນທີ່ວ່າເຮົາຊິມາສີດຢາຂ້າຫຍ້ານີ້ ເຮົາຈ້າງຄົນມາສີດສອງລອບເລີຍພີ່ນ້ອງ ລອບນີ້ເປັນລອບທີສອງ. ຊ່ວງກ່ອນທີ່ວ່າມັນຕາຍນີ້ກໍຄືມັນຕົກໜ້າແລ້ງແລ້ວເນາະ ຕົກໜ້າແລ້ງແລ້ວ ມັນບໍ່ມີໄມ້ຮົ່ມພີ່ລ້ຽງ ຄືຈັ່ງຕົ້ນທອງຫຼາງທີ່ເຮົາປູກເນາະ ມັນບໍ່ທັນໃຫຍ່ ມັນໃຫຍ່ບໍ່ທັນກັນພີ່ນ້ອງ ແລ້ວມັນເຮັດໃຫ້ບັດແດດ ບັດແດດ ແລ້ວກໍຫຍ້າເຮົາກໍບໍ່ໄດ້ເອົາອອກ ເຮົາບໍ່ໄດ້ສີດຢາຂ້າຫຍ້ານີ້ນະ ເຮົາບໍ່ມີເວລາເຮັດ ມັນກໍແຍ່ງສານອາຫານກັນ ແຍ່ງສານອາຫານຈາກຕົ້ນກາເຟ ມັນເຮັດຕົ້ນກາເຟຕາຍຈັ່ງຊີ້. ໂອ້ຍ ຢາກເມື່ອຍໄດ້ຈັກໜ້ອຍ ເພາະວ່າຍ່າງຂຶ້ນພູພີ່ນ້ອງ ມັນຊັນສວນຕອນນີ້. ຄືຈັ່ງຊີ້ກໍພໍມີໝາກໃຫ້ເກັບເລັກໆນ້ອຍໆ ພີ່ນ້ອງ ຄືຈັ່ງຕົ້ນນີ້ກໍຕາຍເບິດແລ້ວນີ້ ຈັ່ງຊີ້ກໍງ່າແຫ້ງ ໃບແຫ້ງເບິດ ເພາະວ່າບໍ່ມີເວລາໃສ່ໃຈກັບມັນ. ທີ່ຈິງກາເຟຄືຈັ່ງເຂດບ້ານເຮົາ ມັນຈະເປັນພືດທີ່ປູກງ່າຍເນາະ ປູກງ່າຍ ແລ້ວກໍຮັກສາບໍ່ໄດ້ຍາກເນາະ ແຕ່ວ່າເຮົາບໍ່ມີເວລາເຮັດກັບມັນ ເຮົາໄປໃສ່ໃຈກັບສວນທຸລຽນຫຼາຍກວ່າ. ໂອ້ຍ ເອົາ ຂໍນັ່ງຈັກຄາວກ່ອນພີ່ນ້ອງ. ຍ່າງຂຶ້ນພູ ບໍ່ໄດ້ອອກກຳລັງກາຍດົນນະພີ່ນ້ອງ. ສຳລັບຕົ້ນກາເຟເນາະ ຄືຈັ່ງຂອງເຮົານີ້ ຄັນວ່າບົວລະບັດນີ້ ມັນຈະຂຶ້ນເຕັມສວນນີ້ ເກັບໄດ້ຫຼາຍແລ້ວ ແຕ່ວ່າເຮົາບໍ່ມີເວລາເຮັດກັບມັນພີ່ນ້ອງ. ແຕ່ວ່າປີໜ້າເຮົາກໍຊິເລີ່ມບົວລະບັດຄືນ ແລ້ວກໍຊື້ຕົ້ນກ້າມາປູກເນາະ ຕົ້ນໃດທີ່ວ່າມັນຕາຍນະ ຈະເອົາຕົ້ນກ້າມາປູກໃໝ່ ແລ້ວກະຕົ້ນໃດທີ່ວ່າມັນຍັງສະພາບດີແຕ່ບໍ່ມີໝາກ ເຮົາຈະຕັດ ຕັດເພື່ອວ່າເອົາກິ່ງຂະແໜງໃຫ້ມັນຂຶ້ນໃໝ່ ຫຼືວ່າທຳສາວມັນນັ້ນແຫຼະ ເພື່ອໃຫ້ມັນຟື້ນຟູຕົ້ນມັນໃໝ່. ຕ້ອງໄດ້ໃຊ້ໄລຍະເວລາປະມານ 3 ປີພີ່ນ້ອງ ເທື່ອມັນຊິຂຶ້ນຟື້ນຟູໄດ້. ແຕ່ກະຈຳເປັນແຫຼະ ຄວາມໃນໃຈເລິກໆ ປີກາຍນີ້ເຮົາກະຄິດວ່າມັນຊິຂຶ້ນລະ ແຕ່ມາເຫັນປີນີ້ກະ ໂອ້ຍ ເມື່ອຍໄປຫຼາຍເຕີບເນາະພີ່ນ້ອງ ວ່າເຮົາຄິດວ່າເຮົາຊິໄດ້ລາຍໄດ້ຈາກມັນຫັ້ນນະ. ຈັ່ງຍ່າງຂຶ້ນມາບໍ່ມີຕົ້ນກາເຟເລີຍພີ່ນ້ອງ ຕາຍເບິດແລ້ວ. ນີ້ກະຕົ້ນທອງຫຼາງ ຄືຈັ່ງເຮົາເຮັດປູກເປັນພືດພີ່ລ້ຽງ ມັນກະເລີ່ມໃຫຍ່ຂຶ້ນແລ້ວ ຄືຈັ່ງນີ້. ຄືຕົ້ນນີ້ມັນກະເລີ່ມໃຫຍ່ຂຶ້ນແລ້ວ ກະປີໜ້າມັນກະໜ້າຊິເປັນພືດພີ່ລ້ຽງໃຫ້ຮົ່ມໄດ້. ໂອ້ຍ ມາເຫັນດອນນີ້ພີ່ນ້ອງເອີຍ ຕາຍເບິດ. ເບິ່ງ ມຸມນີ້ມັນຖ່າຍຍ້ອນແສງພີ່ນ້ອງ. ດຽວຕິດຕາມເບິ່ງໄປນຳກັນ. ສຳລັບຜູ້ໃດມີໄອເດຍດີໆເນາະ ຫຼືວ່າຜູ້ໃດມີປະສົບການທີ່ວ່າໄດ້ປູກກາເຟ ກະບໍ່ວ່າຊິເປັນພີ່ນ້ອງທາງຝັ່ງໄທຝັ່ງລາວເນາະ ກະແຊປະສົບການກັນໄດ້. ເຫັນຈັ່ງຊີ້ລະທໍ້ໃຈແລ້ວພີ່ນ້ອງ ແຕ່ກະສູ້ຄືເກົ່າ ທໍ້ໄດ້ແຕ່ບໍ່ຖອຍເນາະ. ປີໜ້າເລີ່ມໃໝ່. ເນື້ອທີ່ສວນເຮົານີ້ກະຊິຖືກປະມານ 6 ໄຮ່ກວ່າໆ ພີ່ນ້ອງ. ທັງເນາະ ທັງຢູ່ລຸ່ມທີ່ວ່າເຮົາລົງໄປຖ່າຍມາແລ້ວ ເຮົາຖ່າຍຜ່ານມາ ກັບຕົວນີ້. ເນື້ອທີ່ມັນຈະຕົກຢູ່ 6 ໄຮ່. ໄປເບິດແລ້ວຕົ້ນກາເຟພີ່ນ້ອງເອີຍ. ເຫັນລະເມື່ອຍກັບການຊິເລີ່ມໃໝ່ເນາະ. ນີ້ ເຮົາມີຕົ້ນອາໂວຄາໂດເດ້ພີ່ນ້ອງ. ຕົ້ນອາໂວຄາໂດປູກໄວ້ ໝາກແລ້ວເນາະ ມັນກະໝາກແລ້ວ ປີກາຍມັນກະໝາກ ແຕ່ວ່າເຮົາບໍ່ໄດ້ກິນດອກ. ຢູ່ສວນນີ້ກະຈະມີປະມານຕົ້ນ ສີ່ຕົ້ນເນາະ ສີ່ຫ້າຕົ້ນນີ້ແຫຼະ. ແຕ່ວ່າບໍ່ໄດ້ກິນນຳເຈົ້າຂອງເຂົາ ເຈົ້າຂອງເຂົາເອົາໄປກິນເບິດ. ໂອ້ ຕາຍເບິດພີ່ນ້ອງ. ແຕ່ວ່າເລີ່ມໃໝ່ ເຮັດໃໝ່ ອີກ 3-4 ປີພຸ້ນແຫຼະ ມັນຈັ່ງຊິຂຶ້ນ. ຕ້ອງໄດ້ໃຊ້ເວລາພີ່ນ້ອງເອີຍ ເທື່ອຊິຟື້ນໂຕໄດ້ຄືເກົ່າ.